ຂ້ອຍເຄີຍໝົດໄຟກັບອາຊີບເກົ່າ ກ່ອນຈະມາເປັນຟຣີແລນກຣາຟິກດີໄຊ. ຂ້ອຍເຄີຍເຮັດອາຊີບພິທີກອນມາກ່ອນ, ງານເວົ້າ, ງານເວທີ, ງານໂປຣດັກຊັນຕ່າງໆ, ເຊິ່ງຕອນນັ້ນກໍຄິດວ່າຄົງຢູ່ສາຍນີ້ໄປອີກດົນ. ຈົນມື້ໜຶ່ງ ຂ້ອຍເລີ່ມຮູ້ສຶກໝົດໄຟ, ບໍ່ແມ່ນເພາະວຽກບໍ່ດີ, ແຕ່ຂ້ອຍຮູ້ສຶກວ່າມັນບໍ່ແມ່ນຊີວິດທີ່ຂ້ອຍຢາກໃຊ້ຕໍ່ໄປ. ຕອນນັ້ນກໍຮູ້ສຶກວັງເວງ ເພາະບໍ່ຮູ້ວ່າຈະເລີ່ມຈາກບ່ອນໃດ. ແຕ່ຂ້ອຍເລີ່ມຈາກສິ່ງທີ່ຂ້ອຍມັກຕອນຮຽນອອກແບບ. ຂ້ອຍເລີ່ມຈາກວຽກນ້ອຍໆ, ອອກແບບຫຼິ້ນໆເອງຢູ່ບ້ານ, ແລ້ວກະເລີ່ມຮັບວຽກຈາກຄົນຮູ້ຈັກ. ຈົນມື້ໜຶ່ງຂ້ອຍຕັດສິນໃຈເຊົາເຮັດອາຊີບພິທີກອນ ແລ້ວມາເຮັດກຣາຟິກແບບເຕັມໂຕ. ຕອນນັ້ນຂ້ອຍບໍ່ໄດ້ໝັ້ນໃຈດອກວ່າຂ້ອຍຈະລອດ, ແຕ່ຄິດພຽງແຕ່ວ່າຖ້າບໍ່ໄດ້ລອງຕອນນີ້ ຈະເສຍໃຈພາຍຫຼັງ. ທຸກມື້ນີ້ຂ້ອຍເຮັດວຽກອອກແບບກຣາຟິກເປັນອາຊີບຫຼັກ, ຢູ່ເຮືອນ, ເຮັດວຽກທີ່ຮັກ, ພົບເຈີລູກຄ້າທີ່ໜ້າຮັກ ແລະ ຮູ້ສຶກວ່ານີ້ແຫຼະຊີວິດທີ່ຂ້ອຍຢາກໃຊ້. ຖ້າເຈົ້າກຳລັງໝົດໄຟ, ບາງເທື່ອເຈົ້າອາດຈະບໍ່ໄດ້ແພ້, ພຽງແຕ່ຮອດເວລາປ່ຽນທິດທາງກໍເທົ່ານັ້ນເອງ.